ຄືເຮົາຕ້ອງອະນຸລັກໄວ້ໄດ໋ນີ້ທຸກຄົນ ເພື່ອໃນອະນາຄົດອາດຈະບໍ່ໄດ້ເຫັນເພິ່ນກໍມີເດ້ເນາະ. ນັບພາສາຫຍັງ ໄດໂນເສົາຍັງສູນພັນເດ້ ແຕ່ວ່າກາປອມນີ້ກະ ກິງການີ້ກະ ບາງເທື່ອອາດຈະສູນພັນກໍມີເນາະ. ນີ້ຄືໂຕແມ່ໄຂ່ເດ້ນີ້ທຸກຄົນນີ້ ກິງກາ ກິງກາ ເຫັນບໍ່? ອະນຸລັກໄວ້ ໄວ້ເບິ່ງເນາະ ກ່ອນຊິບໍ່ມີໃຫ້ເບິ່ງໃນອະນາຄົດ. ຄືຢູ່ປະເທດເພື່ອນບ້ານນີ້ເພິ່ນບໍ່ໃຫ້ກິນເລີຍເດ້ ກະປອມນີ້ເດ້ ແຕ່ວ່າບ້ານເຮົານີ້ຍັງກິນຢູ່ເດ້. ບ້ານເຮົານີ້ຍັງບໍ່ໄດ້ສະຫງວນມ້ຽນສຳລັບກະປອມນີ້ ມັນຊິເບິດແລ້ວເດ້ນີ້ໄດ໋. ໂອ້ໂຫ ຄຶງອີກ ຄຶງອີກ ຄຶງອີກບໍ່ ຄຶງອີກບໍ່? ເອົາ ໂອ້ ແມ່ນເຕ້ຍ ຢ່າກວນເພິ່ນໄດ໋ເຕ້ຍ. ສາຍພັນໄດໂນເສົານີ້ ທີ່ຍັງຫຼົງເຫຼືອຢູ່ໃນນີ້ໄດ໋ ກໍຄືກະປອມນັ້ນແຫຼະ. ເຮົາຕ້ອງອະນຸລັກໄວ້ເນາະ ໄວ້ເບິ່ງ ເພື່ອໃຫ້ລູກໃຫ້ຫຼານໄດ້ເບິ່ງເນາະ. ນີ້ ໂອ້ ໄປບໍ່ ເອີ ອາບແດດ ອາບແດດ. ໂອ້ ແມ່ໄຂ່ເນາະ ຖືວ່າອອກລູກນີ້ກໍຊິຫຼາຍໂຕເຕີບຢູ່ນີ້ ທ້ອງບັກໃຫຍ່ເລີຍ. ເອົາ ອະນຸລັກ ຖືວ່າເຮົາຮັກສາໄວ້ເນາະ ເພື່ອໃນອະນາຄົດເຮົາຈະບໍ່ໄດ້ເຫັນເດ້ນີ້ໄດ໋ເນາະ. ນັບພາສາຫຍັງກະປອມ ແຕ່ໄດໂນເສົາຈັກເທົ່າໃດຮ້ອຍລ້ານປີເນາະ ຍັງສູນພັນເລີຍ. ໂອ້ ບໍ່ໄປບໍ ບໍ່ໄປບໍ? ບໍ່ໄປເດ້ ຮູ້ເລີຍທຸກຄົນ ເບິ່ງດູຢູ່ໃກ້ໆນີ້.